ກອງປະຊຸມໃຫຍ່ຄັ້ງທີ 5 ຂອງສະຫະພັນນັກຮົບເກົ່າເມືອງນານ. ໃນວັນທີ 6 ສິງຫາ 2024 ຜ່ານມານີ້ ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງນານ ແຂວງຫຼວງພະບາງ ໄດ້ຈັດກອງປະຊຸມໃຫຍ່ສະຫະພັນນັກຮົບເກົ່າຄັ້ງທີ 5 ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງສະຫາຍ ຄຳເກັ່ງ ຈັນທະວິສຸກ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ, ເປັນປະທານຮ່ວມມີສະຫາຍ ພັນໂທ ໄຊພອນ ຄົມອະລຸນ ປະທານສະຫະພັນນັກຮົບເກົ່າແຂວງຫຼວງພະບາງ, ມີສະຫາຍ ພັນໂທ ທິດແສງ ດິດສະພາ ປະທານສະຫະພັນນັກຮົບເກົ່າເມືອງນານ, ສະຫາຍ ບຸນມີ ບຸນທັນແສງງາມ ກຳມະການປະຈຳພັກເມືອງ ປະທານແນວລາວສ້າງຊາດເມືອງ, ສະຫາຍ ພັນໂທ ຈັນທະວອນ ສົມພະວັດ ກຳມະການພັກເມືອງ ຫົວໜ້າກອງບັນຊາການທະຫານເມືອງ, ສະຫາຍ ພັນໂທ ອຸ່ນຄຳ ອິນທະນາຈັກ ຫົວໜ້າກອງບັນຊາການ ປກສ ເມືອງນານ ແລະ ສະຫາຍ ນາງ ຈັນທະໜອມ ດວງດາລາ ປະທານສະຫະພັນແມ່ຍິງເມືອງ, ມີແຂກຖືກເຊີນ ພ້ອມດ້ວຍສະມາຊິກສະຫະພັນນັກຮົບເກົ່າພາຍໃນເມືອງເຂົ້າຮ່ວມ. ໃນກອງປະຊຸມໃຫຍ່ໃນຄັ້ງນີ້ໄດ້ດຳເນີນເປັນເວລາ 1 ວັນ. ໃນນີ້ໄດ້ຮັບຟັງການຜ່ານບົດຕີລາຄາການຈັດຕັ້ງປະຕິບັດວຽກງານຂອງສະຫະພັນນັກຮົບເກົ່າ ໃນການຊີ້ນຳນຳພາໃນໄລຍະ 5 ປີຜ່ານມາ ຈາກສະຫາຍ ທິດແສງ ດິດສະພາ ປະທານສະຫະພັນນັກຮົບເກົ່າເມືອງ ໄດ້ໃຫ້ຮູ້ວ່າ ຫ້ອງການສະຫະພັນນັກຮົບເກົ່າເມືອງມີພາລະບົດບາດເປັນເສນາທິການໃນການຈັດຕັ້ງປະຕິບັດວຽກງານນັກຮົບເກົ່າໃນທົ່ວເມືອງ ໃຫ້ອົງຄະນະພັກເມືອງ ແລະ ສະຫະພັນນັກຮົບເກົ່າແຂວງ ກ່ຽວກັບວຽກງານບໍລິຫານຈັດຕັ້ງກວດກາວຽກງານນັກຮົບເກົ່າ ແລະ ວຽກງານຂະບວນການ 3D 6 ຮັກສາໃນທົ່ວເມືອງ. ພາຍໃນຫ້ອງການມີສະມາຊິກທັງໝົດຫົກສະຫາຍ, ຍິງໜຶ່ງສະຫາຍ. ຕະຫຼອດໄລຍະທີ່ຜ່ານມາ, ຄະນະບໍລິຫານງານສະຫະພັນນັກຮົບເກົ່າເມືອງແມ່ນໄດ້ເອົາໃຈໃສ່ໃນການຊີ້ນຳນຳພາຂົງເຂດວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຢ່າງຕັ້ງໜ້າ, ເຮັດໃຫ້ວຽກງານຫຼາຍດ້ານປະສົບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ໄດ້ວາງໄວ້. ແຕ່ຄຽງຄູ່ກັນນັ້ນ ກໍຍັງມີດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງແກ້ໄຂໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ຈາກນັ້ນ, ບັນດາສະມາຊິກສະຫະພັນນັກຮົບເກົ່າທີ່ໄດ້ຖືກຮັບຮອງເປັນຄອບຄົວຕົວແບບ ກໍໄດ້ຜັດປ່ຽນກັນຂຶ້ນລາຍງານການສ້າງເສດຖະກິດຄອບຄົວຂອງຕົນ ເພື່ອເປັນສິນຄ້າເຮັດໃຫ້ຊີວິດການເປັນຢູ່ດີຂຶ້ນ. ໂອກາດນີ້ ຄະນະບໍລິຫານງານສະຫະພັນນັກຮົບເກົ່າ ກໍໄດ້ຂຶ້ນກ່າວລາໜ້າທີ່ຢ່າງເປັນທາງການ. ພ້ອມນີ້ກອງປະຊຸມກໍໄດ້ຜ່ານມາດຕະຖານເງື່ອນໄຂຂອງຜູ້ທີ່ລົງສະໝັກເລືອກຕັ້ງເປັນຄະນະບໍລິຫານງານສະຫະພັນນັກຮົບເກົ່າຊຸດໃໝ່. ທັງນີ້ກໍເພື່ອໃຫ້ໄດ້ມາຜູ້ທີ່ມີມາດຕະຖານເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້. ກອງປະຊຸມໃຫຍ່ຄັ້ງທີ 5 ໄດ້ພ້ອມກັນຄົ້ນຄວ້າພິຈາລະນາຢ່າງເລິກເຊິ່ງ ເພື່ອປອດບັດຄັດເລືອກເອົາຄະນະບໍລິຫານງານສະຫະພັນນັກຮົບເກົ່າຊຸດໃໝ່ ແລະ ຜູ້ແທນສົມບູນເພື່ອເຂົ້າຮ່ວມກອງປະຊຸມໃຫຍ່ສະຫະພັນນັກຮົບເກົ່າແຂວງຄັ້ງທີ 5 ເຊິ່ງໃນນີ້ໄດ້ມີຜູ້ລົງສະໝັກເລືອກຕັ້ງຈຳນວນຫ້າສະຫາຍ, ເຊິ່ງເລືອກເອົາສາມສະຫາຍ. ກອງປະຊຸມປະຖົມມະລຶກໄດ້ເປັນເອກະພາບກັນເລືອກເອົາສະຫາຍ ພັນໂທ ໄມສິງພອນ ແສງເພັດ ເປັນປະທານສະຫະພັນນັກຮົບເກົ່າເມືອງ, ສະຫາຍ ພັນຕີ ບຸນດີ ແກ້ວສຸວັນ ເປັນຮອງ ແລະ ສະຫາຍ ພັນໂທ ບຸນຍີ ວັນນຸເສົາ ເປັນຮອງ. ໂອກາດນີ້ ກອງປະຊຸມໃຫຍ່ກໍໄດ້ຮັບຟັງຄຳເຫັນໂອ້ລົມຂອງສະຫາຍ ພັນໂທ ໄຊພອນ ຄົມອະລຸນ ປະທານສະຫະພັນນັກຮົບເກົ່າແຂວງ, ເຊິ່ງສະຫາຍກໍໄດ້ເນັ້ນໜັກໃຫ້ຄະນະບໍລິຫານງານສະຫະພັນນັກຮົບເກົ່າຊຸດໃໝ່ ເອົາໃຈໃສ່ຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ຊີ້ນຳນຳພາຂົງເຂດວຽກງານໃຫ້ປະສົບຜົນສຳເລັດເປັນຢ່າງດີ. ແລະ ໃນຕອນທ້າຍຂອງກອງປະຊຸມກໍຍັງໄດ້ຮັບຟັງຄຳເຫັນໂອ້ລົມຂອງສະຫາຍ ຄຳເກັ່ງ ຈັນທະວິສຸກ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານກອງປະຊຸມ. ເຊິ່ງກ່ອນອື່ນ ສະຫາຍກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະບໍລິຫານງານສະຫະພັນນັກຮົບເກົ່າຊຸດເກົ່າ ຕະຫຼອດໄລຍະ 5 ປີຜ່ານມາ. ແຕ່ຄຽງຄູ່ກັນນັ້ນ ສະຫາຍກໍໄດ້ເນັ້ນໜັກໃຫ້ຄະນະພັກຊຸດໃໝ່ສືບຕໍ່ເອົາໃຈໃສ່ຊີ້ນຳນຳພາໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ໃນຄັ້ງນີ້ ໃຫ້ເຂົ້າສູ່ລວງເລິກ ແລະ ເຮັດສຳເລັດຢ່າງເປັນຮູບປະທຳ, ພ້ອມທັງເຊີດຊູສະຕິປັນຍາ, ຄວາມຮູ້, ຄວາມສາມາດ, ເສີມຂະຫຍາຍຄວາມຮັບຜິດຊອບທາງດ້ານການເມືອງຂອງຕົນໃຫ້ສູງຂຶ້ນ, ສູ້ຊົນເຮັດໃຫ້ວຽກງານໄດ້ຮັບການພັດທະນາໃນທຸກດ້ານ, ມີການຫັນປ່ຽນໃໝ່ທີ່ດີ, ຍັງໄດ້ຜົນງານ ແລະ ໄຊຊະນະໃໝ່ຍິ່ງໃຫຍ່ກວ່າເກົ່າ.